ມື້ນີ້ບ່າວຫຼ້າກໍໄດ້ມາຫາປ້າໃບເນາະພີ່ນ້ອງ ຫຼັງຈາກທີ່ວ່າເພິ່ນໂທມາບອກວ່າ ໃຫ້ມາເບິ່ງດິນບ່ອນເພິ່ນຊິປຸກເຮືອນ ໃນບ່ອນຫັ້ນບໍ່ໄດ້ເດີພີ່ນ້ອງ ເພິ່ນວ່າ. ນີ້ເນາະ ກະອັນນີ້ກໍຄືເປັນເສົາເນາະພີ່ນ້ອງເນາະ ເສົາທີ່ເພິ່ນຖາກໄວ້ຮຽບຮ້ອຍເລີຍ ກໍຍັງລໍແຕ່ຂັ້ນຕອນການຊື້ໄມ້ ຊື້ຫຍັງ ໄມ້ເສັ້ນໄມ້ຫຍັງເນາະ. ກະທາງຜູ້ໃຫຍ່ໃຈດີຈາກເອື້ອຍນ້ອຍເນາະພີ່ນ້ອງ ເພິ່ນກໍຍັງສັ່ງຜ່ານບ່າວພອນເນາະ ເພິ່ນຊິສັ່ງເປັນໄມ້ເສັ້ນໄມ້ຫຍັງນີ້ເນາະ ໜ້າຈະເປັນບ່ອນນີ້ແຫຼະເນາະພີ່ນ້ອງ. ດຽວເຮົາຈະໃຫ້ປ້າໃບມາເບິ່ງພຸ້ນພີ່ນ້ອງ ປ້າໃບກໍບໍ່ຮູ້ມາແຕ່ໃສ. ປ້າໃບ ຢຸດກ່ອນ ໄປທາງໃດນະ? ມາກີ້ນີ້ບໍ່ເຫັນ ຈັກໄປຢູ່ໃສ ໄປເອົາຫົວສີໄຄ ຊິມາເຮັດອີ່ຫຍັງອີກບັດນີ້? ເອົາມາໃຫ້ເຂົາກິນສົ້ມ. ສະບາຍດີກ່ອນ. ສະບາຍດີ. ໂດຍ ສະບາຍດີ. ພາໄປເບິ່ງອັນນີ້ກ່ອນໄປ ແປັບໜຶ່ງ ບ່ອນດິນກ່ອນ. ໄດ້ຍິນ ເຫັນອັນເພິ່ນໂທມາແຕ່ເຊົ້າເລີຍວ່າ ໃຫ້ມາເບິ່ງບ່ອນປຸກເຮືອນເພິ່ນວ່າ ພີ່ນ້ອງເອີຍ. ກໍຄືບ່ອນປຸກເຮືອນນີ້ກໍແນ່ນອນແຫຼະເນາະພີ່ນ້ອງ ຕ້ອງປຸກຢູ່ບ່ອນນີ້ ນີ້ ເພາະວ່າຢູ່ຫັ້ນມັນກະຫຍຸ້ງຍາກນຳຕົ້ນໄມ້ ເພິ່ນກໍເອົາໄວ້ກິນໝາກນຳແດ່. ມານີ້ ນີ້ ມານີ້ ເຮືອນເອົາແບບເຮືອນງາມໆໃຫ້ເຈົ້າຢູ່ນະ. ຢູ່ແບບ ໂອເຄເນາະທຸກຄົນ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ກະຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເນາະທຸກຄົນ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຕ່າງປະເທດ ແລະ FC ທາງຝັ່ງລາວນຳເດີພີ່ນ້ອງ. ມື້ນີ້ບ່າວຫຼ້າກໍໄດ້ມາຫາປ້າໃບເນາະພີ່ນ້ອງ ຫຼັງຈາກທີ່ວ່າເພິ່ນໂທມາບອກວ່າ ໃຫ້ມາເບິ່ງດິນບ່ອນເພິ່ນຊິປຸກເຮືອນ ໃນບ່ອນຫັ້ນບໍ່ໄດ້ເດີພີ່ນ້ອງ ເພິ່ນວ່າ. ນີ້ເນາະ ກະອັນນີ້ກໍຄືເປັນເສົາເນາະພີ່ນ້ອງເນາະ ເສົາທີ່ເພິ່ນຖາກໄວ້ຮຽບຮ້ອຍເລີຍ ກໍຍັງລໍແຕ່ຂັ້ນຕອນການຊື້ໄມ້ ຊື້ຫຍັງ ໄມ້ເສັ້ນໄມ້ຫຍັງເນາະ. ກະທາງຜູ້ໃຫຍ່ໃຈດີຈາກເອື້ອຍນ້ອຍເນາະພີ່ນ້ອງ ເພິ່ນກໍຍັງສັ່ງຜ່ານບ່າວພອນເນາະ ເພິ່ນຊິສັ່ງເປັນໄມ້ເສັ້ນໄມ້ຫຍັງນີ້ເນາະ ໜ້າຈະເປັນບ່ອນນີ້ແຫຼະເນາະພີ່ນ້ອງ. ດຽວເຮົາຈະໃຫ້ປ້າໃບມາເບິ່ງພຸ້ນພີ່ນ້ອງ ປ້າໃບກໍບໍ່ຮູ້ມາແຕ່ໃສ. ປ້າໃບ ຢຸດກ່ອນ ໄປທາງໃດນະ? ມາກີ້ນີ້ບໍ່ເຫັນ ຈັກໄປຢູ່ໃສ ໄປເອົາຫົວສີໄຄ ຊິມາເຮັດອີ່ຫຍັງອີກບັດນີ້? ເອົາມາໃຫ້ເຂົາກິນສົ້ມ. ສະບາຍດີກ່ອນ. ສະບາຍດີ. ໂດຍ ສະບາຍດີ. ພາໄປເບິ່ງອັນນີ້ກ່ອນໄປ ແປັບໜຶ່ງ ບ່ອນດິນກ່ອນ. ຄືໃນຈຸດນີ້ແຫຼະເນາະ ດິນບ່ອນເຂົາຊິປຸກເຮືອນຫັ້ນແມ່ນບໍ່? ຈ້າ. ໄດ້ຍິນ ເຫັນອັນເພິ່ນໂທມາແຕ່ເຊົ້າເລີຍວ່າ ໃຫ້ມາເບິ່ງບ່ອນປຸກເຮືອນເພິ່ນວ່າ ພີ່ນ້ອງເອີຍ. ກໍຄືບ່ອນປຸກເຮືອນນີ້ກໍແນ່ນອນແຫຼະເນາະພີ່ນ້ອງ ຕ້ອງປຸກຢູ່ບ່ອນນີ້ ນີ້ ເພາະວ່າຢູ່ຫັ້ນມັນກະຫຍຸ້ງຍາກນຳຕົ້ນໄມ້ ເພິ່ນກໍເອົາໄວ້ກິນໝາກນຳແດ່ ພື້ນທີ່ມັນກໍແຄບຢູ່ຫັ້ນເນາະ. ເປັນແນວນີ້ແຫຼະກໍໄດ້ຢູ່ເນາະ ນີ້ ຕັດມານີ້ນີ້. ຢູ່ບ່ອນນີ້ແມ່ນບໍ່? ເພິ່ນໃຫ້ຢູ່ນີ້ເນາະ. ນີ້ກໍ ຊິລົມບໍ່ເຮືອນ? ລົມ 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 ມັນກໍບໍ່ໃຫຍ່ປານໃດນີ້. ໄປຫັ້ນ ບໍ່ໄຫວ ມານີ້ກໍຍາວມານີ້ນີ້. ກໍຕັດໄປນີ້ຫັ້ນ ເຮືອນມັນກໍຊິບໍ່ໃຫຍ່ປານໃດດອກເຮືອນ. ກໍເອົາພໍດີງາມພີ້ ດີບໍ່ດີຊິໄດ້ຕັ້ງນີ້ ນີ້ ນີ້ ຈຸດມັນນີ້ ນີ້ ມານີ້ ນີ້ ອັນນີ້ ເຮືອນເອົາແບບເຮືອນງາມໆໃຫ້ເຈົ້າຢູ່ນະ. ໄດ້ຜູ້ດຽວ ຄັນລູກເຮົາມາຕັ້ງແຕ່ເຂົາກໍມາໝົດ. ໂດຍ ໂດຍ ນີ້ ນີ້ພີ່ນ້ອງເອີຍ ມັນກໍເປັນກວ້າງເນາະ ກວ້າງໃຫຍ່ຢູ່ພີ່ນ້ອງເອີຍ. ແຕ່ອັນແນ່ໆຫາ ຊິໄປເຮັດຫຍັງກິນນະ? ອັນຫົວສີໄຄ ຕຳໝາກ ຫຳໝາກມີ່. ຕຳກິນອີກແຫຼະ. ຈ້ະ. ໂອ້ຍ ກິນແຕ່ຫຳໝາກມີ່ ບໍ່ຢາກ ຕຳ ແບບວ່າໃຫ້ເຮົາເວົ້າເມຍມາອ່ານວ່າຈະບໍ່ຢາກ. ໃຜກິນ ມັກກິນເນາະ ສຸເຈົ້າເນາະ. ຈ້ະ. ກິນ ມື້ນີ້ບໍ່ໄດ້ໄປຫາອັນນັ້ນບໍ່? ບໍ່ ບໍ່ໄດ້ໄປຫາຫຍັງ. ບໍ່ໄດ້ໄປຫາຫຍັງເນາະ ມື້ນີ້ເນາະ ຢູ່ເຮືອນເນາະ. ຈ້ະ. ໂດຍ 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 ໂດຍ. ບໍ່ໄດ້ໄປໃສມື້ ດຽວ ບໍ່ໃຫ້ນັ້ນລະ ຢູ່ນຳຫຼານ. ບໍ່ໄດ້ໄປ ຢູ່ນຳຫຼານເນາະ. ຈ້ະ. ເຂົາເອົາຫຼານມາຝາກບໍ່? ບໍ່ໄດ້ ບໍ່ລະ ເຂົາລະ ຫຼານເຂົາເອົາມາຝາກແມ່ມັນໄປກຸງເທບ. ໄປທາງໃດລະຫຼານນະ? ໝໍນ້ອຍໆນະບໍ່? ຈ້ະ. ຜູ້ດື້ໆນະ. ມາຜູ້ຕຸ້ຍໆ ຫາກໍເມືອບ້ານເພິ່ນທາງເພິ່ນເດ້. ໂອ້ ພີ່ນ້ອງເອີຍ ກໍເຂົ້າມາເຮືອນໃນຊານເພິ່ນ ພີ່ນ້ອງ. ປ້າ ອັນນີ້ເຮັດໃໝ່ບໍ່ ຜ້າຕາດນີ້? ຈ້ະ. ເຮັດໃໝ່ອີກ. ຈ້ະ. ເຈົ້າຊິໄວ້ຂັງຍາມກາງຄືນນອນຢູ່ນີ້ເນາະ. ຈ້າ. ຍາມນີ້ຍ້າຍລົງມານອນລຸ່ມແລ້ວບໍ? ວ່າແລ້ວນອນຢູ່ເທິງ. ໂອ້ ບໍ່ ໂຕນີ້ໃຜນອນໂຕນີ້? ເຮົານີ້ແຫຼະນອນ. ອໍ ຫຼານກັບຫຼານ ໂຕເທິງບໍ່ໄດ້ນອນແລ້ວເນາະ. ເຈົ້າ ໂຕເທິງບໍ່ໄດ້ນອນ. ໂດຍ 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 ຊິຕຳຫົວຊິງໄຄອີກເດ້. ເຈົ້າ. ໂອ້ ພີ່ນ້ອງເອີຍ ຄືບໍ່ໃສ່ບັກພິກ ບັກຫຍັງ ບັກພິກ ຜັກພາຍ. ແມ່ນຫຍັງນະ? ຂີ້ປາ. ຂີ້ປາ ອັນນີ້ໃນຄຸນີ້ໄດ໋. ຈ້າ. ໂອ້ ເອົາເຮັດໄດ້ກິນນະ ຊິໝົກບໍ? ບໍ່ແຫຼະ ເຮົາອຸເອົາແລ້ວເດ້. ອຸແລ້ວເນາະ. ອໍ ກິນເຂົ້າກັບອັນນີ້ບໍ? ຈ້າ. ຕອນທ່ຽງນີ້ໄດ້ກິນແລ້ວບໍ? ຍັງ. ຍັງບໍ່ທັນໄດ້ກິນເນາະ ວ່າຊິກິນກັບອຸປານີ້ເນາະ. ຈ້າ. ອຸໃສ່ປາບໍ? ຈ້າ. ໃສ່ປາຫຍັງ ໄດ້ປາມາ? ປາເຂົາຊື້ເຂົາມາຂາຍຫັ້ນເດ້. ໂດຍ ໂດຍ ປາກິນຫຍ້າ. ເອີ ເຈົ້າ ມາຂາຍ ວ່າຊິໄປຫາມົດແດງເດ້. ວ່າຊິໄປແຍ່ໄຂ່ມົດແດງ. ເຈົ້າ. ຕອນໃດ? ແລ້ວກໍບໍ່ໄດ້ໄປ. ເຫັນຊຸມເຮົາມາກ່ອນ. ເຈົ້າ. ເພິ່ນໄປໃສເພິ່ນ? ລາວໄປມານາ. ໄປດູດນ້ຳໃສ່ນາ. ແຕ່ວ່າ ໄປດູດນ້ຳໃສ່ນາ ແຕ່ວ່າເຈົ້ານີ້ຊິໄປແຍ່ໄຂ່ມົດແດງ. ເຈົ້າ. ວ່າຊິໄປ ວ່າຊິໄປ ພາເຂົາອີ່ປູ ວ່າພາອີ່ປູໄປ. ໄປແຍ່ທາງໃດ ໄປແຍ່ນີ້? ເລາະເຂົາດົງນີ້ແຫຼະ. ເຂົາດົງນີ້. ເຈົ້າ. ໄຂ່ມົດແດງຍາມນີ້ຕຶງແລ້ວເນາະ. ຕຶງແລ້ວ. ເຕີ ຢາກກິນເດ້ເນາະ. ເຈົ້າ. ໄດ້ຫຼາຍບໍ່ແຕ່ລະເທື່ອໄປນີ້? ຫຼາຍເຕີບເລີຍ. ເຫັນເຂົາແຍ່ຢູ່ບໍ່ ຫຼືວ່າແນວໃດໄປ? ເຂົາແຍ່ແລ້ວ. ຕຶງ ໄປຕຶງບໍ່? ເຈົ້າ. ໂລໜຶ່ງ ໂລລະ 300,000. ຫຶ? ໂລລະ 300,000. ຫ້ວຍ ເຈົ້າກໍໄປແຍ່ ຈະບໍ່ລວຍຕາຍບໍ່ ໄປແຍ່ເດີ. ໂລໜຶ່ງມັນກໍບໍ່ໄດ້ຫຼາຍເດ້. ວ່ານັ້ນແຫຼະ ເຂົາຄົນໃນບ້ານເຂົາໄປ ເຂົາໄດ້ມື້ລະຈັກໂລເຂົາໄດ້? ຜູ້ລະ 2 ໂລ 3 ໂລ. ຫັ້ນເດ 2 ໂລ 3 ໂລ ແຕ່ວ່າຕ້ອງອົດແດ່ພີ່ນ້ອງ ແຕ່ທີ່ຈິງ ໂອ້ ມັນຄົບຈະຊິຕາຍ. ເຮົາຫວ່ານນີ້ຈົນຍຸງ ມົດແດງໂລໜຶ່ງມັນກໍບໍ່ທຳມະດາເດ້ພີ່ນ້ອງ. ຈ້ະ. ເວົ້າຫຍອກປ້າໃບເພິ່ນຊື່ໆ ແຕ່ທີ່ຈິງເພື່ອຊິໄດ້ໂລໜຶ່ງມັນກໍແມ່ນທຳມະດາເນາະ. ຈ້ະ. ຫາກສູ້ໄປເດີ ໄດ້ສີ່ຫ້າຂີດກໍເອົາເນາະ. ຈ້ະ. ແມ່ນ ຊິຈະໄປຈັກບໍ່ ວ່າຊິໄປ. ເຂົາວ່າບໍ່ໄປ ຖ້າມັນແດງຄົບ ກະບົນ ກັນບົດຈັ່ງຊີ້ຫັ້ນ ມັນບໍ່ໄດ້ຄົບ. ຖ້າແດດເດ້ ແດດນັ້ນ ປູ້ໂທ້ ຍຸງນະ ຜອມນັ້ນແຫຼະ. ມັນໂພງຄືໂລດ ມັນກໍຫວງໄຂ່ມັນເນາະ. ຈ້ະ. ດຽວກໍຄົນຫວງລູກມັນແລ້ວເນາະ. ຫວງເຕີບແລ້ວເອົາລູກ. ເພື່ອຈະໄດ້ລູກຜູ້ໜຶ່ງກໍພໍແຮງແລ້ວ. ມົດແດງກໍຄືກັນແຫຼະ ມັນກໍຫວງໄຂ່ຂອງມັນ ມັນຄົບ ມັນເລື່ອງປົກກະຕິ. ຈູເຈົ້າປັນຍາເອົາລູກມັນມາ ແມ່ນບໍ່ລະ? ຈ້ະ. ເພື່ອຈະໄດ້ລູກໜຶ່ງກໍພໍຕາຍແລ້ວ. ໄປແຍ່ໄຂ່ມົດແດງພີ່ນ້ອງເພິ່ນວ່າ. ຄືກັນ. ຈັກມື້ແລ້ວບໍ່ໄດ້ໄປແຍ່ນີ້? ບໍ່ໄດ້ໄປ ໄປມື້ດຽວວານນີ້ເອງ. ກໍໄດ້ຢູ່ບໍ່ວານນີ້? ກໍໄດ້ສອງຈອກປາຍ. ໄດ້ຂາຍເທົ່າໃດນະ? ກະ 22,000. ໄດ້ 22,000 ໜຶ່ງ. ຈ້ະ. ໂອ້ ກໍພໍດີເຂົ້າກະປ໋ອງໜຶ່ງເນາະ. ຈ້ະ. ໄປບັດນີ້ໃຫ້ມັນໄດ້ໂລແມບັດນີ້ ຂຶ້ນໂຄກພຸ້ນເດີ ໃຫ້ມັນໄດ້ສັກໂລໜຶ່ງ. ຄັນເພິ່ນໄປກໍໄປ. ເວລາບໍ່ໄດ້ໄປລະກໍໄດ້ໄປ. ເພິ່ນບໍ່ວ່າງ. ຈ້ະ ບໍ່ມີມື້ວ່າງ. ເພິ່ນບໍ່ວ່າງເນາະ ເພິ່ນໄປ ຊິໄປ ມື້ອື່ນນີ້ກໍຊິໄປຕັດເສົາອີກ. ເສົາເຮືອນເພິ່ນ. ເພິ່ນຊິປຸກເຮືອນຢູ່ກະປູນ ຢູ່ກະດິນເພິ່ນ. ເນາະ. ບັດນີ້ຊິເລີ່ມອອກຫາແຍ່ໄຂ່ມົດແດງ ລະດູການມັນແລ້ວເນາະ. ໄຂ່ມົດແດງອອກຍາມນີ້ພີ່ນ້ອງເອີຍ ເພາະວ່າໄຂ່ມົດແດງຊ່ວງນີ້ເປັນລາຄາໄດ້ ຈອກຈັກພັນນະ ຈອກ ປົກກະຕິຈອກລະ 10 ປາຍພຸ້ນເດ້. ຈ້ະ ປີກາຍນີ້ຈອກ 12,000. ປີນີ້ມັນບໍ່ 15 ແລ້ວບໍ່? ປີນີ້ຫັ້ນ ມົດແດງຫົວປີ 20 ປາຍ 22 ແຫຼະ. ຈ້ະ. ຈອກໜຶ່ງເທົ່າໃດ? ຈ້ະ. ສະເພາະແລະໂລໜຶ່ງມັນ 300,000 ເນາະ. ຈ້ະ. ມົດແດງມັນແນວຫຍັງທີ່ມັນຫາກິນຍາກເດ້ພີ່ນ້ອງເອີຍເນາະ. ປີນີ້ບໍ່ຄືປີກາຍນີ້ເດ້ ເຂົາໄດ້ ບໍ່? ປີກາຍນີ້ຜູ້ລະມື້ໜຶ່ງລະສີ່ຫ້າແສນເຂົາໄດ້. ເຂົາໄດ້ອັນໃດ? ຈ້ະ. ໂອ້ ບໍ່ຄ່ອຍ ບໍ່ເຄີຍໄປແຍ່ຈັກເທື່ອ ສອງຄົນເອື້ອຍນ້ອງ ຄັນໄປກໍພໍໄດ້ແຕ່ກິນ. ບໍ່ເຄີຍແບບວ່າບໍ່ຮູ້ແກ່ວຂອງມັນ. ຈ້ະ. ວ່າມັນຢູ່ແຖວໃດ? ຈັກມັນຢູ່ແຖວໃດ ຈັກໝ່ອງໃດ. ເອົ້າ ມັນກໍບໍ່ຍາກເດ້ ໄປຫາແນມເບິ່ງໃນປ່າໃນຫຍັງ ແນມເບິ່ງໃນຕົ້ນໄມ້ທຸກຕົ້ນ ທຸກຕົ້ນ ແຍ່ມົດແດງຊື່ໆເນາະ. ເຮົາບໍ່ເຄີຍແຍ່ແລ້ວ ເຮົາກໍບໍ່ໄດ້ແຍ່ບໍ່ໄດ້. ເຂົາບໍ່ເຄີຍຄືເຂົາໄດ້. ໂອ້ ເໝືອນກັນກັບເຮົາຫາຈິລໍນີ້ແຫຼະ ເຂົາຫາເຂົາໄດ້ເທື່ອລະ ເຂົາໄປຂຸດເທື່ອລະໜຶ່ງຫັ້ນ ເທື່ອລະເຄິ່ງຄອງ ເຄິ່ງຄອງ ມາເຮົາໄປຂຸດເທື່ອໜຶ່ງ ພໍໄດ້ແຕ່ກິນ. ອໍ ຂາຍຄືໝູ່ເຮົາບໍ່ໄດ້ຂາຍ. ແບບປະເພດຫຍັງທີ່ໄປຫາຂາຍ ໄດ້ແລກເຂົ້າແລກນ້ຳ ໂຕໃດ? ໄປຫາສະປາ ຍັງຂຽດເນາະ ຂຽດນີ້ແຫຼະ ໜໍ່ໝອກໜໍ່ໄມ້ໄປແມ່ນບໍ່? ເຈົ້າ. ອໍ ແປ້ງນົວບໍ່? ເຈົ້າ. ອໍ ຍຸບໃສ່ເລີຍ ໝາກພິກເຈົ້າບໍ່ໄດ້ທັນໃສ່ເດີ ຍັງບໍ່ທັນໄດ້ໃສ່ເລີຍ. ເອີ ຕ້ອງຕຳອັນນີ້ກ່ອນເນາະ. ເຈົ້າ. ອໍ ເຮັດໃຫ້ໃຜກິນອັນນີ້? ເຮັດໃຫ້ເຂົາມາຈາກນີ້ໄດ້ກິນ. ໂອ້ ບໍ່ໄດ້ກິນນຳໃດ ເຊົາແຫຼະ. ເຮີ້ຍ ປາໃບກິນໂລດ ເຮັດເຊົາກິນໂລດ. ບໍ່ຢາກກິນ ເຮົາກິນເຮົາຈະທຸກວ່າ ໂພດນີ້ ມຽງນີ້ ຄູ່ມື້ມະຂາມນີ້. ເອີ ຈະກິນຄູ່ມື້ເລີຍເນາະ. ເຈົ້າ ລາວກິນເລີຍລາວ. ເຮົາຈະທຸກວ່າບໍ່ໄດ້ກິນ ບໍ່ໄດ້ເປືອງ. ໂອ້ ປານນີ້ຊິໃສ່ໝາກພິກບໍ່? ຄືບໍ່ຕຳໝາກພິກກ່ອນ? ອໍ ຕຳນວດເຂົ້າກັນແລ້ວເນາະ. ເຈົ້າ. ແຕ່ວ່າອັນນັ້ນນີ້ນະ ເຈົ້າຊິໄປໃສ່ຫົວຫອມນັ້ນບໍ່ແຊບ ຕຳຫອຍໄຂ່ໃສ່ຫົວຫອມ. ມັນບໍ່ແມ່ນໃສ່ແກງປາ. ໂອ້ ມື້ເຂົາກໍຕັກປາແດກແຕ່ລະເທື່ອ ເທື່ອລະຖ້ວຍ ເທື່ອລະຖ້ວຍ ມະຂາມ. ເອີ ກິນ ເຮົາກໍທຸກວ່າບໍ່ກິນນຳ. ໝາກມ່ວງນ້ອຍດີກວ່າ ເຂົາວ່າໃຫ້ເຈົ້າແຈ່ວໝາກມ່ວງນ້ອຍ ແຊບ. ກິນ ໝາກມ່ວງນ້ອຍຍາມນີ້. ມາຫາກິນໝາກມ່ວງຫວານຈົນເປັນຖ້ວຍພຸ້ນແຫຼະ. ບໍ່? ຈ້ະ. ໂອ້ ຍັງມີໝາກມ່ວງ? ມີຫັ້ນແຫຼະ. ແມ່ມາຈັ່ງໃດກິນໃຫ້ລາວກ່ອນ. ໃຫ້ລາວເກັບ. ຢາກກິນໝາກມ່ວງນ້ອຍເດ້ພີ່ນ້ອງເອີຍ. ເອົາໄວ້ເພິ່ນວ່າຊິກິນ ເອົາໝາກມ່ວງນ້ອຍມາໃຫ້ກິນເດີ. ຕຳອັນນີ້ເອົາໄວ້ໃຫ້ເພິ່ນເດີ. ຈ້ະ. ຮະ? ໄປນຳບັກນ້ອຍ. ຢູ່ກັນໜ້າພຸ້ນແຫຼະ. ໄປກັບບ່າວພອນ ບ່າວພອນ. ໂດຍ ເອີ ເພິ່ນກໍຊິເຮັດກິນເລີຍນີ້. ແມ່ ໃຫຍ່ຢູ່ບໍ່ໝາກມ່ວງຫັ້ນ? ເກັບແດ່ຈັກສີ່ຫ້າໝາກນັ້ນ. ເອົາເຮັດແຈ່ວກິນເລີຍ. ເອີ ລາວເມື່ອຍດ່າ ລາວເມື່ອຍປາຍ. ຕົວມ່ວງໃຜນະ? ໃສ? ນັ້ນ ມ່ວງອ້າຍເຮົານີ້ແຫຼະ. ອ້າຍເຮົາຜູ້ປຸກເຮືອນຢູ່ນີ້. ໂອ້ ຜູ້ດິນອັນທີ່ວ່າອັນນີ້ນະ. ຈ້ະ. ດິນທີ່ວ່າເພິ່ນບໍ່ໃຫ້ອັນທາງຕົ້ນໄມ້ອອກຫັ້ນໃດ. ເຈົ້າ. ດິນເຮົາເອງຄືກັນແຫຼະ ຫາກແຕ່ວ່າເພິ່ນເສຍດາຍຕົ້ນໄມ້ນີ້ ເພິ່ນກໍບໍ່ຢາກໃຫ້ປຸກ ເພິ່ນບໍ່ຢາກໃຫ້ປຸກ. ໂດຍ ໂດຍ. ຄັນວ່າມັນບໍ່ຄາຫາກໄມ້ ໃຫ້ປຸກໄດ້ຢູ່ດອກ. ໂດຍ ໂດຍ. ແຕ່ວ່າກົກໄມ້ຫຼາຍ. ກົກໄມ້ຫຼາຍເນາະ. ເຈົ້າ. ເຂົາເສຍດາຍ ເຂົາແພງ ເຂົາເພາະວ່າມັນ ໃຫ້ມັນເປັນຮົ່ມ ວ່າຊັ້ນຊະ. ມັນມີຮົ່ມ. ມັນເປັນຮົ່ມ ແລ້ວກໍມີປະໂຫຍດພ້ອມເນາະ. ຈ້ະ. ເກັບກິນລູກກິນໝາກມັນພີ່ນ້ອງເອີຍ. ເກັບໝາກມັນ ໝາກງິ້ວນີ້ກໍເຮົາຍັດໃສ່ນອນ. ໝາກງິ້ວກໍຍັດໃສ່ນອນ ໝາກມີ້ກໍກິນ. ຈ້ະ. ໝາກມ່ວງກໍກິນ ໝາກພ້າວກໍກິນ ນີ້ເດ້. ຕົ້ນເພິ່ນບໍ່ຢາກໃຫ້ພາງ ແຕ່ຂ້ອຍມັກຕົ້ນດຽວນີ້ ໝາກຕອງ ຕົ້ນບັກໃຫຍ່. ມັນຕົ້ນໝາກຕອງບໍ່? ຄັກເນາະ. ຈ້ະ. ແຕ່ລະປີດົກບໍ່ໝາກມັນນີ້? ໂອ້ ເຂົາຂາຍແຕ່ລະປີ. ນະ. ເອີ. ອັນນີ້ໄດ້ໝາກຕອງນີ້ໄດ໋. ຈ້ະ. ເຈົ້າບໍ່ໄດ້ຂາຍບໍ່ຊະ? ບໍ່ ຂ້ອຍບໍ່ໄດ້ຂາຍ ຂ້ອຍບໍ່ໄດ້ເປັນຜູ້ເຈົ້າ ອາຍເຂົາ. ເອີ. ຫຼານເນາະ. ເອົາມາລັກ ເອົາມາຂາຍໝາກຕອງນີ້ໄດ໋. ຈ້ະ. ເຮົາບໍ່ໄດ້ເຄີຍຂາຍຈັກເທື່ອ. ຄິດວ່າເຈົ້າເປັນເຈົ້າຂອງ ເຈົ້າຢູ່ນີ້. ເຈົ້າ ເຂົາແວະຂາຍ. ເຂົາເປັນຄົນປູກບໍ່? ເຈົ້າ. ອໍ ເຈົ້າມາຢູ່ຊື່ ໆ? ຢູ່ຊື່ໆ. ອໍ ຄືວ່າເຈົ້າເປັນຄົນປູກ. ບໍ່. ບໍ່ແມ່ນເນາະ. ກໍບໍ່ໄດ້ປູກອີກຊັ້ນ ຢູ່ຊື່ໆ ຕົວເປັນຄົນຊື່ໆ. ບາງຄາວບໍ່ໄດ້ຢາກໄດ້ອີກຊັ້ນ ກໍບໍ່ປູກ. ເອົານະ ຂັດເອົາ. ບາງຄາວບໍ່ໄດ້ຢາກໄດ້ຊັ້ນ ບາງຄາວກໍບໍ່ປູກ ຄັນມື້ລູກມັນຊົ່ວແລ້ວກໍຈົບ. ບໍ່ ຕົ້ນໄມ້ນີ້ບໍ່ໄດ້ປູກນຳເຂົາເນາະ. ຈ້ະ. ເລີຍມີແຕ່ໃຫ້ເຂົາ ເຂົາເປັນຄົນປູກ ໃຫ້ເຂົາກໍເປັນເຈົ້າຂອງເນາະ ວ່າຊັ້ນຊະ. ແຕ່ວ່າດິນນະ ດິນນຳກັນ ດິນນະເນາະ. ຈ້ະ. ດອນຫຍ້າມີແຕ່ນຳກັນໝົດ. ໂອ້. ຂອງພໍ່ອັນດຽວກັນເດ້. ໂດຍ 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 ໂດຍ. ອ່ະ ທຸກຄົນ ທາງປ້າໄວ້ເພິ່ນກໍຊິນີ້ ກິນມ້ຽງເພິ່ນວ່າ ລ້າງແລ້ວໝາກມີ້ອອກມາ. ແລ້ວກໍຕຳເຮັດແຈ່ວມ່ວງນ້ອຍອີກ ໃສ່ປາແດກ. ຄືເຮັດແນວນັ້ນ ເກືອບໍ່ນະ? ຈ້າ. ຄືບໍ່ປຸງລະຕອນເຮົາຕຳ? ຫຶ? ບໍ່ ເຮັດຊິໄດ້ແຮ່ງເຄັມ. ສູດໄດ້ບໍ່ນີ້? ໂຕ ຕຳໃສ່ແລກໆ ເຈົ້າຕ້ອງປຸງເບິດເລີຍແມ່ ປາແດກປາຫຍັງກໍໃສ່ນຳກັນເລີຍ. ໃຜເຮັດໃຫ້ກິນແຕ່ລະມື້ ບ່າວໄວ? ຮະ? ໃຜເຮັດໃຫ້ກິນ? ນ້ອງເຮົາ. ເຮົາບໍ່ໄດ້ເຮັດກິນ ເຂົາເຮັດກິນ. ໂອ້ ເດັດໄດ້ແມ່ ໄປໃສນະ? ຊິໄປປາແດກນະເພິ່ນ. ເອີ ຊິໄປປາແດກ. ເຈົ້າ ໂດຍໆໆ ພີ່ນ້ອງເອີຍ ຜູ້ ໂອເຄເນາະທຸກຄົນເນາະ ຫຼັງຈາກທີ່ວ່າປ້າໃບຕຳໝ້ຽງເສັດແລ້ວ ກໍເຮົາກໍບໍ່ໄດ້ເບິ່ງເພິ່ນຕຳເນາະ. ກະມື້ນີ້ກໍບໍ່ມີຫຍັງຫຼາຍເນາະທຸກຄົນເນາະ ກະມື້ໜ້າມື້ໃນຈັ່ງຊິມາຢ້ຽມໃໝ່ເດີປ້າໃບ. ຈ້າ. ໂອເຄເນາະທຸກຄົນ ຄລິບນີ້ກະຊິໄດ້ຈົບກ່ອນແຕ່ພຽງເທົ່ານີ້ເນາະທຸກຄົນ. ຝາກກົດໄລ ກົດຕິດຕາມ ກົດແຊ ເພື່ອເປັນກຳລັງໃຈໃຫ້ປ້າໃບເດີທຸກຄົນ. ໂອເຄ ພໍ້ກັນໃໝ່ຄລິບໜ້າເນາະປ້າໃບເດີ ດຽວຊິມາຢ້ຽມໃໝ່ເດີ. ໂດຍ ສະບາຍດີ ສະບາຍດີ. ໃຫ້ຢູ່ດີມີແຮງ ຮອດເຮືອນເຖິງຊານ. ໂດຍ ບາຍບາຍ. ໃຫ້ຈະລ່ຳຈະລວຍ ໃຫ້ເຄີຍຈັກເທື່ອເດີ. ໂດຍ ໂດຍ. ໃຫ້ສຸຂະພາບແຂງແຮງ. ໂດຍ ໂອເຄ.